ໃນວັນທີ 20 ຕຸລາ ປີ 2025 ນີ້ ຢູ່ສະໂມສອນກອງບັນຊາການທະຫານແຂວງໄຊສົມບູນ, ສະຫາຍພົນຕີ ສາຍໃຈ ກຸມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ລົງເຄື່ອນໄຫວຢ້ຽມຢາມພົບປະໂອ້ລົມພະນັກງານຫຼັກແຫຼ່ງ ຢູ່ກອງບັນຊາການທະຫານແຂວງໄຊສົມບູນ. ມີຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໂອກາດນີ້, ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ມີຄຳເຫັນໂອ້ລົມ ເນັ້ນໜັກຫຼາຍບັນຫາທີ່ສຳຄັນຕໍ່ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ພ້ອມດ້ວຍພະນັກງານຫຼັກແຫຼ່ງ. ເຊິ່ງກ່ອນອື່ນ, ສະຫາຍໄດ້ຍົກໃຫ້ເຫັນເຖິງສະພາບການຂອງໂລກ ແລະ ພາກພື້ນໂດຍຫຍໍ້ທັງພາຍໃນ ແລະ ຕ່າງປະເທດ, ພ້ອມທັງເນັ້ນໜັກໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕະຫຼອດຮອດພະນັກງານຫຼັກແຫຼ່ງທົ່ວກອງບັນຊາການທະຫານແຂວງ ຈົ່ງເອົາໃຈໃສ່ເພີ່ມທະວີບົດບາດການນຳພາຊີ້ນຳ, ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນທະຫານທີ່ມີຄຸນທາດການເມືອງໜັກແໜ້ນ, ເຊື່ອໝັ້ນຕໍ່ການນຳພາຂອງພັກ, ເຊື່ອມຊຶມກຳແໜ້ນຕໍ່ແນວທາງປ່ຽນແປງໃໝ່ຂອງພັກ, ມີຄວາມຮັບຜິດຊອບໃນການປະຕິບັດໜ້າທີ່ການເມືອງ, ເຮັດໃຫ້ຂອບເຂດຮັບຜິດຊອບກົມກອງຕັ້ງທັບຢູ່ໃຫ້ມີຄວາມສະຫງົບຢ່າງໜັກແໜ້ນ. ໂດຍຫັນເອົາກຳລັງລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນສີ່ຄາດໝາຍ, ເອົາໃຈໃສ່ປັບປຸງກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງຮອບດ້ານ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ພ້ອມນີ້ກໍໄດ້ຈັດຕັ້ງລະບົບປະຈຳການສູ້ຮົບຕະຫຼອດ 24 ຊົ່ວໂມງຢ່າງເຂັ້ມງວດ, ປະຕິບັດບັນດາຂໍ້ກຳນົດເຈັດລະບອບ 18 ວຽກຂອງກອງທັບ, ເອົາໃຈໃສ່ເພີ່ມທະວີຄວາມສາມັກຄີພາຍໃນ ແລະ ພາຍນອກໃຫ້ແໜ້ນແຟ້ນ, ປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດ, ປະຕິບັດຫຼັກການນຳພາຂອງພັກ, ເຮັດວຽກແບບລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບຕໍ່ໜ້າທີ່ວຽກງານ ເພື່ອເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງພັກລັດມອບໝາຍໃຫ້.